ອ້ ແມ່ຕູ້ລາວຫາເກັບຖົງຢອກຖົງຢາງ ຂີ້ອອກຂີ້ເຫຍື້ອຢູ່ ເງິນມັດນີ້ແຫຼະ. ສະບາຍດີປະຕູ. ໂດຍ ສະບາຍດີ. ເອີ ຊ່າງເມືອແລ້ວບໍ່? ຊ່າງກໍເມືອແຕ່ເວັນ. ເອີ ເພິ່ນມຸງແລ້ວໄວເນາະມື້ນີ້ເນາະ. ເພິ່ນມຸງແລ້ວແຕ່ວານນີ້ບໍ່ ຫຼືວ່າແນວໃດນີ້? ວານນີ້ໄດ໋. ເອີ ມຸງແລ້ວແຕ່ວານນີ້ພຸ້ນ. ໂດຍ ໂດຍ ໂດຍ. ມາອີກບາດນີ້ ເຮືອນປະຕູແກ້ວເພິ່ນຈົນມຸງບາດນີ້ພີ່ນ້ອງເອີຍເນາະ. ປາໂທ້ ເມື່ອວານນີ້ບໍ່ໄດ້ເດີນທາງເຂົ້າມາພີ່ນ້ອງເອີຍ. ມາບາດນີ້ຊ່າງເພິ່ນມຸງຈົນແລ້ວເນາະ ງາມຄັກປານຫຍັງບາດນີ້. ມາເມື່ອກ່ອນນັ້ນໄມ້ແປ້ນເນາະ ມາມື້ນີ້ໄມ້ເຊີລາພີ່ນ້ອງເອີຍ. ໂອ້ ໂທ້ ເປັນຕັບເປັນຕັບຢູ່ເນາະ. ປູປຸງປູແປ້ນຮຽບຮ້ອຍພີ່ນ້ອງເອີຍ ເຮືອນຂອງແມ່ຕູ້ແກ້ວເນາະ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບໍ່ແສນຄືເກົ່າເນາະ. ເຂົ້າໄປຫາທາງແມ່ຕູ້ແກ້ວເພິ່ນກ່ອນເນາະ. ລາວເຮັດຫຍັງເດ້ ກໍໂກະກໍໂກຍຢູ່ພີ່ນ້ອງເອີຍ. ເຮືອນເພິ່ນງາມແທ້ເດ້ບາດນີ້ເນາະ. ປາໂທ້ ເກັບຂີ້ເຫຍື້ອຂີ້ຕອງຢູ່ ລາວກໍໄດ້ເນາະ. ຊ່າງເມືອແລ້ວບໍ່ ຄືມີສະໝ້ອຍຢູ່ບາດນີ້ເນາະ. ໂອ້ ແມ່ຕູ້ລາວຫາເກັບຖົງຢອກຖົງຢາງ ຂີ້ອອກຂີ້ເຫຍື້ອຢູ່ ເງິນມັດນີ້ແຫຼະ. ສະບາຍດີປະຕູ. ໂດຍ ສະບາຍດີ. ເອີ ຊ່າງເມືອແລ້ວບໍ່? ຊ່າງກໍເມືອແຕ່ເວັນ. ເອີ ເພິ່ນມຸງແລ້ວໄວເນາະມື້ນີ້ເນາະ. ເພິ່ນມຸງແລ້ວແຕ່ວານນີ້ບໍ່ ຫຼືວ່າແນວໃດນີ້? ວານນີ້ໄດ໋. ເອີ ມຸງແລ້ວແຕ່ວານນີ້ພຸ້ນ. ໂດຍ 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 ຮ້ອນເນາະ. ເພິ່ນລອງໃຫ້ເກັບເສດໄມ້ ໃຫ້ເກັບໄມ້ນີ້ບໍ່? ເອີ ປູແປ້ນຮຽບຮ້ອຍແລ້ວ. ແລ້ວແລ້ວເດ້. ອໍ ໄປໃສວານນີ້ຄືບໍ່ເຫັນ? ໂອ້ຍ ວ່າຊິມາຢູ່ເມື່ອວານນີ້. ເອີ ວ່າຊິມຸ່ງໜ້າມາພີ້ຢູ່ແລ້ວໂດດ ພໍດີໄດ້ເວລາປະມານ 4 ໂມງນີ້ແຫຼະພີ່ນ້ອງ ມັນຄ່ຳກ່ອນກໍເລີຍ ພໍດີອັນພາລູກຊາຍເພິ່ນໄປຫຼິ້ນສວນນ້ຳກໍເລີຍບໍ່ໄດ້ມາ. ເອີ ວ່າຊິມາຢູ່ ຕັ້ງໃຈວ່າຊິມາຢູ່ ພໍດີລືມໄປວ່າລູກຊາຍບອກໃຫ້ພາໄປສວນນ້ຳວ່າຊັ້ນນະ. ເພິ່ນວ່າພໍມື້ວັນເສົາພານຸນໄປສວນນ້ຳແດ່ເດີວ່າຊັ້ນນະ. ລືມວ່ານັດກັບລູກຊາຍ ລືມໄປວ່ານັດກັບລູກຊາຍໄວ້ເດີ ວ່າຊິມາແລ້ວໂດດ ໂອ້ ລືມຂ່າວໄປເນາະວ່າ. ໄດ້ເວລາເບິ່ງໂມງແລ້ວ 4 ໂມງແລ້ວຕົວະນີ້ວ່າ ກໍເລີຍຢ່າ ບາດນີ້ກໍເລີຍບໍ່ໄດ້ມາ ພຸ້ນແຫຼະ ເປັນມື້ໃໝ່ພຸ້ນແຫຼະວ່າ. ມື້ໃໝ່ຈັ່ງຊິມາວ່າ. ຊ່າງເພິ່ນເມືອເບິດແລ້ວຕິແມ່ຕູ້? ເມືອພວກນັ້ນເດ້. ເພິ່ນເຮັດຫຍັງແດ່ມື້ນີ້ແມ່ຕູ້? ມື້ນີ້ບໍ່? ໂດຍ. ຕໍ່ແປ້ນອັນນີ້ແຫຼະ. ເອີ ຕໍ່ແປ້ນອັນນີ້ແລ້ວກໍຕົກແຕ່ງອັນນີ້ເດ້. ອໍ ຕໍ່ແປ້ນໝ່ອງທາງໜ້າອັນນີ້ບໍ່? ໂດຍ ຕໍ່. ອໍ ແປ້ນຝານີ້ເພິ່ນຊິໃສ່ອັນໄມ້ໂຊລາອັນນີ້ບໍ່ນີ້ແມ່ຕູ້? ໄມ້ໂຊລາ. ໂອ້ ໄມ້ຢູ່ຮອບມັນແກະກັນ. ອໍ ວ່າແລ້ວກໍເພິ່ນໃສ່ເສັ້ນຫຍັງຮຽບຮ້ອຍແລ້ວກໍເອົາຝາໂຊລາໃສ່ເລີຍ. ໃສ່ແຕ່ 3 ແມັດນີ້ແຫຼະ ອ້ອມຈະເອົາແຕ່ 3 ແມັດໄດ້ທີນີ້. ຮະ ໃສ່ແຕ່ 3 ແມັດ? ອ້ອມເອົາຫ້ອງນັ້ນ. ອ້ອມແຕ່ຫ້ອງບໍ່? ແລະເບື້ອງນັ້ນກໍມີອັນນັ້ນອີກ ໃຫ້ມີອັນນັ້ນນະ ເບື້ອງນັ້ນຫັ້ນນະ ແບບວ່າຂັງເອົາຫຍັບມາອີກຫັ້ນນະ. ອໍ ອັນນີ້ມາຮອດນີ້ກໍພໍດີຮອດອັນນີ້ເດ້ ຫ້ອງນີ້ຂັງເອົາມານີ້ນະ. ອັນນີ້ລະເຮັດລວກເບິດ ທາງນັ້ນກໍລວກອີກ. ໂອ້ ເພິ່ນເຮັດຈັ່ງ ເວລາຂັນເອົາແຕ່ຫ້ອງ ຂັນເອົາແຕ່ຫ້ອງ. ໂອ້ ແລ້ວກໍທາງນີ້ກໍມີປ່ອຍໂລ່ງ ທາງນີ້ກໍລວກເລີຍ ລວກເລີຍ ອ້ອມ ອ້ອມຄືເກົ່າແມ່ນບໍ່? ຈັກໄດ້ບໍ່ຮູ້ໄດ້ ອັນນີ້ໃຊ້ລູກຕິ່ງໄດ້. ເອີ ໃຊ້ລູກຕິ່ງຮອບເລີຍ ຮອບເລີຍ ແລະຂັງເອົາແຕ່ຫ້ອງຕົວນັ້ນ ຂັງເອົາແຕ່ບ່ອນນອນ. ເອີ ແລ້ວກໍຈາກຫ້ອງຕົວນັ້ນນະ ອ້ອມມາເລີຍ ຕາຂ່າຍນີ້ມານີ້ ອ້ອມມານີ້ ອັນເບື້ອງນັ້ນກໍຈົ່ງໄວ້ ນັບແຕ່ສົ້ນເສົາຕົວພຸ້ນແຫຼະ ຈົ່ງໄວ້ໃສ່ຜະໜັງ. ໂອ້ ອ້ອມແຕ່ຫ້ອງນີ້ ອ້ອມເອົາແຕ່ຫ້ອງນີ້ ຫ້ອງນີ້ຫ້ອງເປັນຫ້ອງນອນບັດນີ້. ໂດຍ. ແລ້ວຫ້ອງນັ້ນກໍປ່ອຍໂລ່ງ ອັນນີ້ກໍປ່ອຍໂລ່ງ ປ່ອຍໂລ່ງ ພໍດີເປັນ ປ່ອຍໂລ່ງແບບອ້ອມເຮືອນນະ ສາມຫ້ອງ. ເວົ້າບໍ່ຜິດ ແບບປ່ອຍເລີຍ ປ່ອຍທາງນັ້ນກໍຍ່າງໄດ້ ທາງກໍຍ່າງມາພີ້ກໍໄດ້. ເອີ ມັນເປັນຕົວແອວເລີຍ. ນັ້ນແລ້ວ ປ່ອຍເປັນຕົວແອວໄປເລີຍ ຕົວນີ້ອ້ອມໄວ້ ອ້ອມເອົາແຕ່ຫ້ອງດຽວນີ້. ໂດຍ. ເອີ ອ້ອມແຕ່ຫ້ອງໃຕ້ຕົວນີ້. ໂດຍ ເພິ່ນໃຫ້ມັນເຢັນ. ໂອ້ ແລ້ວກໍເອົາແຕ່ຫ້ອງ ເອົາມາຫ້ອງໜຶ່ງ ແລ້ວກໍເຮັດໄມ້ຜະໜັງຮອບເລີຍ. ໂດຍ. ເຮັດໄມ້ຜະໜັງຮອບ ແລ້ວຍ່າງມາຮອດພີ້ເລີຍ ຍ່າງມາພີ້ ຍ່າງໄປຮອດພຸ້ນ ແລ້ວກໍຍ່າງມາຮອດພີ້ເລີຍ. ຍ່າງໄດ້ນະ ຍ່າງໄດ້ເບິດນະ ເພິ່ນໃຫ້ເຮັດໃຫ້ມັນເຢັນ ເຢັນ ເຢັນ. ຄັກແລ້ວຊະພີ່ນ້ອງເອີຍເນາະ ມັນຈັ່ງແບບວ່າບໍ່ ແບບເຮືອນສວນນະ ກໍຈະວ່າມັນເຢັນ. ຄັນເຮົາຊິແອ້ມເອົາເບິດຫຼາຍກໍມັນກໍ ມັນຮ້ອນ ມັນບໍ່ເປັນຕາຢູ່ເນາະ. ແມ່ນ ໃຫ້ເຮົາແບບມີຫ້ອງນອນກໍຄືຫ້ອງນອນ ແລ້ວກໍ ໂດຍ ໝ່ອງຂ້າງນອກເຮົາກໍໄວ້ອັນ ແມ່ນ ນັ່ງ ມັນນັ່ງມັນເຢັນຫັ້ນນະ. ໂອ້ ໂດຍ ໂດຍ ແນວນັ້ນເນາະ. ຄັກແລ້ວ ຄັກແລ້ວພີ່ນ້ອງເອີຍເນາະ ດີໃຈນຳປະຕູເພິ່ນ ຖ້າມັນກໍເຮັດໄວເນາະ. ໄວນະ ນອນນອກກໍໄດ້ນະ ຄັນຊິວ່ານະ. ເພິ່ນມຸງຮຽບຮ້ອຍພີ່ນ້ອງເອີຍ ສັງກະສີ ສີຫຍັງນີ້ແມ່ຕູ້? ສີຫຍັງສັງກະສີນີ້? ສີຕະໝູ. ໂອ້ ສັງກະສີ ສີອັນ ສີຕະໝູ ສີຕະໝູ ງາມນັ້ນແຫຼະ. ໂດຍ ໂດຍ. ໂອ້ ໄມບໍ່ແຊນຢາກມີບັນຫາແລ້ວເດ້ນີ້ພີ່ນ້ອງເນາະ. ເປັນຫຍັງ? ມັນບໍ່ຢາກຕິດເດ້. ເນາະ ມັນແບບແມບໆໆໆໆນະ ໄມມັນບໍ່ຢາກດູດປານໃດ. ໄຂ່ບໍ່? ມັນນີ້ຂໍ້ຕົວນີ້ ຂໍ້ຕໍ່ມັນເຄີຍຕົກເດ້. ມັນເຄີຍຕົກລົງໄປອັນ ມັນເຄີຍລົ້ມແລ້ວມັນຕຳກັບຕົວນີ້ນະ ຂອບນະ. ຕັ້ງແຕ່ໄປເຮັດເຮືອນນ້ອງມະລິພຸ້ນແຫຼະພີ່ນ້ອງເອີຍ ມັນລົ້ມ ມັນແບບຂາມັນຢາກລອຍເນາະ. ໂດຍ ເພິ່ນອັນນັ້ນເວນີ້ ບ່າວອຸລິຊື້ປາມາໃຫ້ມາຕົ້ມ. ຕົ້ມປາບໍ່? ພາກັນກິນຕົ້ມປາ. ຮະ? ພາກັນກິນຕົ້ມປາບໍ່? ຕົ້ມປາສູ່ຊ່າງກິນບໍ່? ປາແລ້ວ ບ່າວອຸລິໄປຊື້ຂຶ້ນກິນຢູ່ເທິງພຸ້ນລະ. ຄັກແລ້ວຊະເນາະພີ່ນ້ອງ ດຽວຈະຂຶ້ນໄປເບິ່ງຈັກໜ້ອຍກ່ອນ. ກວ້າງຄັກເນາະແມ່ຕູ້ເນາະ. ກວ້າງຄັກ. ແຕ່ກໍມາກິນນຳເຂົາແຫຼະ. ຖືວ່າຫຼາຍຄົນຢູ່ມື້ເຊົ້ານີ້ກໍເນາະ. ຫຼາຍຄົນໃດ ຫຼາຍຜູ້ຫຼາຍຄົນເພິ່ນມາ. ແມ່ນ. ພີ່ນ້ອງເອີຍ ເບິ່ງກ່ອນ ເອົາຢາງກະຕິວຮັດໄວ້ກ່ອນ ມັນເປັນ ຮັດນີ້ ຮະ ໂອ້ຍ ຊິຮັດອັນນີ້ນະ ຊິຮັດໄມ້ ມັນຢາກຫຼຸດອອກ ໄມ້ກໍໜ້າ ພີ່ນ້ອງເອີຍ ຊິໃຊ້ຢາງເລີຍເດ້ບັດນີ້ເນາະ. ຮັດເອົາມັນດັງນີ້. ຮະ? ມັນກໍແໜ້ນຄືກັນຢູ່ແລ້ວ. ເບິ່ງ ຢາງກະຕິວຮັດໄດ້ບັດນີ້ພີ່ນ້ອງ ໄມ້ບໍ່ຊິ ໂອ້ຍເນາະ ມັນຕ້ອງ ໂອເຄ. ໄດ້ ຂ້ອຍໄປງົມຫອຍເດ້. ງົມຫອຍ ກິນເຂົ້າແລ້ວກໍມ້ຽນ ມ້ຽນມັດແລ້ວຄ່ອຍງົມຫອຍ. ໂອ້ ງົມຫອຍຈູບ ຫາກໍມາຮອດເຖິງເຕີບນີ້. ໂອ້ ໄປງົມຫອຍຕິແມ່ຕູ້? ອາບນ້ຳແລ້ວກໍມາ. ໄດ້ບໍ່? ໄດ້ຢູ່ໃນຖົງ. ຫອຍຫຍັງນະ? ຫອຍຈູບ ຫອຍຂົມເຮົານີ້ບໍ່? ແມ່ນ. ໂອ້ ລ້າງຈະກິນເຕັມ. ໄປງົມຫອຍຕິແມ່ຕູ້? ງົມມາໃນແຄມມັນໜອງເດ້ ໜອງເວລາ ແຕ່ຂີ້ຕົມ. ໂດຍ ພີ່ນ້ອງເນາະ ກະມື້ນີ້ກະບໍ່ມີຫຍັງເນາະ ມາຖາມມາໄຖ່ ໂດຍ ຂ່າວທາງແມ່ຕູ້ເພິ່ນ ພີ່ນ້ອງ ເປັນແນວໃດ ເຮືອນຊານກໍຖືວ່າໃກ້ແລ້ວ ອົດໃຈລໍອີກບໍ່ດົນເນາະແມ່ຕູ້ເນາະ. ໂດຍ ຈັກໜ້ອຍກະໄດ້ຢູ່ໄດ້ນອນ. ແມ່ນ. ຈັກໜ້ອຍກໍໄດ້ຢູ່ໄດ້ນອນ. ໂອ້ຍ ສາທຸ ຍັງວ່າຂໍຂອບບຸນຂອບຄຸນນຳເພິ່ນ ເຈ້ຈຸລີກັບເຈ້ກົງ ກົມວາລີແມ່ ໃຫ້ເພິ່ນຮັ່ງເພິ່ນມີ. ແມ່ ສາທຸ ເອີຍ ເພິ່ນເບິ່ງເພິ່ນແຍງຜູ້ຂ້າ. ໂອ້ ອັນທີ່ວ່າເຮັດເຮືອນນີ້ກະ ເອີຍຈຸລີກັບແມ່ກົງວາລີຄືເກົ່າບໍ່? ໂອ້ຍ ອໍ ເພິ່ນເບິດແລ້ວນີ້ ແລ້ວກໍເພິ່ນຊ່ອຍກັນ ເພິ່ນຊ່ອຍ. ເນາະ ເພິ່ນຮັ່ງເພິ່ນມີນະ ເພິ່ນເບິ່ງເພິ່ນແຍງ ໃຫ້ເພິ່ນຫາເງິນໄດ້ຫຼາຍໆເນາະ ພໍໄດ້ໄປຊ່ອຍຄົນທຸກຄົນຍາກ. ເພິ່ນຮັ່ງເພິ່ນມີ ໃຫ້ເພິ່ນມີແລ້ວກໍມີຂຶ້ນກວ່າເກົ່າເນາະ ກວ່າເກົ່າຫັ້ນແຫຼະ ຂຶ້ນອັນໃດຂຶ້ນໄດ້ອັນນັ້ນ. ແຕ່ແມ່ນຊາເພິ່ນເບິ່ງເພິ່ນແຍງ ຂ້ອຍກໍຊີວິດຂ້ອຍເນາະ ເກີດມາຂ້ອຍກໍບໍ່ໄດ້ເຄີຍວ່າຊິມີເຮືອນມີຊານ ກໍຮັບຈ້າງຢູ່ບ່ອນນັ້ນ ມີແຕ່ວ່າຢູ່ໄປຕາມສະຖານທີ່ນັ້ນໆເນາະ. ລູກຜົວພາໄປເຮັດໃດຊະ ໄປຮັບຈ້າງກິນໃສຢູ່ຫັ້ນ ແບບນັ້ນນະ ຫາກສຳມະໂນຄົວຕົວເລກນີ້ຄົບ ໄປໃສບໍ່ໄດ້ປະ. ຄົບເບິດ ມັນບໍ່ມີ. ຊີວິດພິລຶກອີ່ຫຼີໄດ໋ ຈຶ່ງວ່າຄັກ ແລະ ພີ່ນ້ອງເອີຍ ກໍດີໃຈນຳ ໄດ້ເຮືອນໄດ້ຊານ ກໍພໍໄດ້ຢູ່ໄດ້ເຊົາ ດີໃຈແລ້ວພີ່ນ້ອງເອີຍ. ຄັກແລ້ວແຫຼະພີ່ນ້ອງເອີຍ. ຊ່າງເຂົາເຈົ້າກໍເຮືອນໄກແດ່ນະ. ຊ່າງກໍເຮືອນໄກແດ່. ທຳມະດາ ເພິ່ນທ່ຽວເອົາເນາະ. ທ່ຽວກໍເພິ່ນໄລ່ໃຫ້ເບິດນ້ຳມັນນັ້ນນະ ເພິ່ນໃຫ້ບໍ່ໄດ້ນ້ຳມັນ. ໂອ້ ເພິ່ນບໍ່ໄດ້ໃຫ້ທ່ຽວລະ. ໂອ້ ລາຄານ້ຳມັນເພິ່ນຈັດການໃຫ້ເພິ່ນເລີຍ. ໂອ້ ກໍຖືວ່າສຸດຕໍ່ ເພິ່ນດີພີ່ນ້ອງເອີຍເນາະ ຜູ້ໃຫຍ່ກໍໄດ້ ທຳມະດາໄດ້ ການໄປການມາເພິ່ນກໍຮັບຜິດຊອບໃຫ້ເບິດເລີຍເນາະ ຮັບຜິດຊອບເບິດນະ ຮັບແຕ່ການກິນການຢູ່ ຄັກແລ້ວຊະພີ່ນ້ອງ ເຂົ້ານ້ຳຊ້ຳປາແມ່ນເພິ່ນເບິດໄດ໋ ການຢູ່ການກິນເພິ່ນດູແລໃຫ້ເບິດເລີຍທຸກຢ່າງເນາະ ດີແລ້ວ ດີແລ້ວພີ່ນ້ອງເອີຍ ສະໜຸກພໍສ່ຳພຽງແລ້ວເນາະ ຮະ ສ້າງເປັນເກົ່າຖືເຂົ້າໄປກິນເນາະ ຫໍ່ໄດ້ ຄັນເຮົາມາໄກຊິເຮົາກໍຫໍ່ແລ້ວ ຕາມທີ່ເຮົາເຄີຍໄປເຮົາກໍຫໍ່ ອັນນີ້ຈະກິນຫຍັງກໍໄປຊື້ມາເຮັດໃຫ້ກິນນຳ ຫາໃຊ້ໄດ້ ໝົດທີ່ເຈ້ນີ້ແລ້ວ ຈັ່ງວ່າດີແທ້ໆນີ້ ແນ່ ເພິ່ນກະ ເພິ່ນວ່າເຮົາມາທາງອື່ນທາງໄກ ເພິ່ນກະເນາະ ເພິ່ນກະຄິດເຫັນທາງຜູ້ໃຫຍ່ເພິ່ນກະໄດ້ ພີ່ນ້ອງເອີຍ ຄັນໃດຍັງບໍ່ທັນໄດ້ເຮັດເນາະ ປະຕູເນາະ ພຸ້ນແຫຼະ ເລີ່ມນຳພຸ້ນແຫຼະ ເພິ່ນຈັ່ງຊິເຮັດ ເພິ່ນບໍ່ທັນເຮັດຄັນໃດ ອຸ້ຍ ແມ່ນຫຍັງນະ ປະຕູບໍ່ ປະຕູຫ້ອງນ້ຳ ຂ້ອຍບໍ່ທັນອັດ ຮະ ມັນໄຂອັດ ໂອ້ ເພິ່ນຍົກລໍ້ມານັ້ນ ເອົາຊະບໍ່ ໂຕເອົາມາໃຊ້ນີ້ ແມ່ນຫຍັງນີ້ ເກັບມາໃຊ້ນີ້ ເອົາໄປ ປ້າ ຂ້ອຍຕົກໃຈເດ້ ມັນເປັນຫຍັງດອກ ມັນບໍ່ໄດ້ນັ້ນເດ້ ມັນຢູ່ ຄຸມໝົດແລ້ວ ຊິສັ່ງ ມັນຢູ່ຕາມຊື່ໆ ໂອ້ ລັອກໄວ້ຢ່າງດີຫ້ອງນ້ຳກະເນາະ ລັອກໄວ້ໂລດ ເພິ່ນບອກໃຫ້ລັອກໄວ້ໂລດ ເຄື່ອງນີ້ເຄື່ອງເຕັມນີ້ ບໍ່ໄດ້ເອົາຫຍັງເມືອເບິດ ອໍ ວ່າແລ້ວກະເພິ່ນເອົາເຄື່ອງເກັບໄວ້ຫ້ອງນ້ຳແມ່ນບໍ່ ບາດແນວຫຍັງກະໄດ້ ແຕ່ວ່າມັນເທົ່າໃດລາຄານະ ມີແຕ່ໄຂໄວ້ໃຫ້ເຂົານັ້ນບໍ່ຊະ ເຄື່ອງນີ້ປະໄວ້ຫ້ອງນ້ຳນະບໍ່ແມ່ຕູ້ ປະໄວ້ຫັ້ນເບິດໃດ໋ ທີ່ສັ່ງກະໄດ້ ບໍ່ໄດ້ເອົາເມືອ ເບິ່ງ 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 ໂອ້ ເພິ່ນຕໍ່ແປ້ນຢູ່ນີ້ບໍ່ແມ່ຕູ້ ຕໍ່ແປ້ນຢູ່ນີ້ແລ້ວ ອໍ ມັນແບບວ່າມັນບໍ່ສຸດເນາະ ມັນບໍ່ສຸດເດ້ພີ່ນ້ອງເອີຍ ຊັ້ນຄືຢູ່ ແມ່ຫຼວງເບິດເດ້ ທາງພຸ້ນກໍ ແມ່ນ ມັນບໍ່ສຸດ ເພິ່ນກໍເລີຍແບບວ່າຕໍ່ ເພາະວ່າໃນສ່ວນຫຼາຍແປ້ນກໍມີແຕ່ 4 ແມັດ ເນາະ ມັນບໍ່ມີ 5 ແມັດ 5 ແມັດ ສ່ວນຫຼາຍບໍ່ມີແມ່ຕູ້ເອີຍ ຢູ່ທາງຮ້ານ ນອກຈາກວ່າເຮົາສັ່ງເຂົາເຈົ້າເລື່ອຍໃໝ່ແຫຼະ ມັນຈັ່ງມີ ເຟີນີເຈີອັນນີ້ມັນສະບາຍຢູ່ ແຕ່ວ່າບາງຮ້ານກໍມີ ແຕ່ວ່າມັນກໍອີງຕາມບາງຮ້ານ ມັນໄມ້ຍາວມັນຫາຍາກກວ່າເກົ່າພີ່ນ້ອງ ມັນຍາວກໍແຮງແພງໄປອີກ ຄັນ ແມ່ນຄວາມນັ້ນແຫຼະ ໄມ້ຍາວມັນກໍແຮງແພງໄປອີກ ນະ ລາຄາໄມ້ຍາວ ໂອ້ ເທົ່ານີ້ຕອກຕະປູບໍ່ໄດ້ຈຳເດ້ ເທົ່າຊ່າງ ນ້ຳກໍເກາະບໍ່ລະແວະ ແລ້ວກໍຈັ່ງທຶບລົງອີກກໍໄດ້ ບໍ່ເປັນຫຍັງ ມັນຕອກຫຼາຍ ເພາະຢ້ານມັນແຕກອັນນີ້ນະ ກະມັນໄມ້ມັນຫ່ຽວລະ ຈຳໂລດ ໄມ້ ເມື່ອຍລະຮ້ອຍແຂນເບິ່ງລາວກໍໄດ້ ເບິ່ງບາດໄມ້ມັນຫ່ຽວແລ້ວ ເຮົາກໍຈັ່ງຕຶບໆລົງໄປອີກ ມັນບໍ່ທັນຫ່ຽວເນາະ ມັນຫ່ຽວມັນຕ້ອງຫ້າງ ພໍດີເຮົາປັດຂີ້ເຫຍື້ອລົງ ແຕ່ມັນກໍຢາກອຽງແລ້ວ ເພິ່ນຕອກແບບ ມັນແບບ ມັນບໍ່ນັ້ນນະ ຕອກເມັນເຂົ້າໄປໃສ່ແດ່ເດ້ ເອົາ ເພິ່ນຕອກແບບຊີ້ເນາະ ຕອກ ແມ່ນ ຈິກເຂົ້າໄປ ຕອກຈິກ ມັນແບ່ງບໍ່ນີ້ນະ ແບ່ງເຄິ່ງບໍ່ ເຂົ້າຊິ ຈັກນຳເຂົາເຈົ້າ ໃສ່ຕົງເດ້ ໂອ້ຍ ມາສີ່ແປດໜຶ່ງ ເພິ່ນໃສ່ຕົງແລ້ວເພິ່ນແບ່ງເດ້ ເພິ່ນແບ່ງເຄິ່ງກັນ ໂອ້ ໃສ່ຂອບນີ້ອີກບໍ່ນີ້ແມ່ຕູ້ ເອົາໃສ່ລູກຕິ່ງເດ້ ໂອ້ ອັນນີ້ບໍ່ ໃສ່ລູກຕິ່ງຮອບເລີຍ ຂ້ອຍຍັງວ່າໄດ້ ຈົ່ງໄວ້ແຕ່ໝ່ອງອັນຫ້ອງໆຫັ້ນເນາະ ໂດຍ ແຕ່ພຸ້ນມາພີ້ມັນໃສ່ເບິດ ແຕ່ພຸ້ນນະ ແຕ່ພຸ້ນນະ ຫ້ອງຢູ່ນີ້ແຫຼະ ບໍ່ໄດ້ເຮັດຫ້ອງເດ້ ຊຸດນັ້ນກໍໄດ້ ມື້ແລ້ວອັນນີ້ ໃສ່ລູກຕິ່ງເບິດ ໃສ່ລູກຕິ່ງຮອບໄປເລີຍ ໃສ່ລູກຕິ່ງແລ້ວກໍເພິ່ນຊິເທຜ້າບັດມາ ແລ້ວກໍເຮັດ ມັນຮ້ອນແລ້ວກໍຫ້າມຂຶ້ນ ອໍ ຂຶ້ນຫ້າມລົງ ເນາະ ໄມ້ເພິ່ນໃສ່ທີ່ຄັກກໍດີເນາະ ທີ່ຄັກຢູ່ ກໍຕ້ອງແບບບໍ່ຕ້ອງຢ້ານເລີຍໄມ້ ລົມນີ້ບໍ່ຄິດຢ້ານບໍ່ ໂອ້ ແບບມັນລົມກໍມັນຄຶງກັນຫຼາຍອັນເດ້ ຄຶງຫຼາຍອັນເນາະ ມັນທີ່ ເພິ່ນໃສ່ທີ່ກັນ ຕໍ່ກັນຄັກເລີຍ ຄັກໆ ງາມຫຼາຍ ງາມຫຼາຍ ເຮືອນແມ່ຕູ້ ລະອຽດໄມ້ນະ ເສົາເຊວເພິ່ນກໍເຮັດຄັກເນາະແມ່ຕູ້ເນາະ ປະມານນີ້ພີ່ນ້ອງ ເຮືອນຂອງທາງແມ່ຕູ້ແກ້ວ ຜູ້ດີຫຼັງງາມ ເກັບ ເຂົາຢຽບອີ່ຫຍັງກໍໄດ້ ມີເດັກນ້ອຍ ເດັກນ້ອຍຫຼາຍຢູ່ ຜູ້ນັ້ນແລ່ນມາ ຜູ້ນີ້ແລ່ນມາຕິ ໄປເດີ. ຜູ້ນັ້ນແລ່ນມາ ຜູ້ນີ້ແລ່ນມາ ຊຸມນັ້ນຢຽບຕະປູ ໂອ້ຍ ຈັກຊິວ່າໃດໆເນາະ. ຄັນຊິວ່າພັດຄົນຕາຍ. ຢ່າເກັບເອົາມີນະ ເບິ່ງເອົາເດີ. ເສື້ອຜຸງເສື້ອປຽກເພິ່ນ ຄັກແລ້ວພີ່ນ້ອງເອີຍ. ໂອ້ ຄັກໄມ້ເນາະ ແປ້ນນະແຫຼະ ແປ້ນນະງາມ ແປ້ນກໍຄັກ ຂ້ອຍກໍວ່າຢູ່. ມັນແປ້ນໃຫຍ່ ອັນນີ້ລະອຽດອີ່ຫຼີ ມັນແຜ່ນໃຫຍ່ເດ້ແປ້ນ ແຜ່ນໃຫຍ່. ມັນແປ້ນ ແຜ່ນມັນໃຫຍ່ ພີ່ນ້ອງເອີຍ. ຂ້ອຍວ່າອັນນີ້ມັນຈະຕ່ຳຂ້າງ ຫື? ຕ່ຳໄດ້ຂ້າງ ເບິ່ງ ທາງພຸ້ນມັນສູງ ແມ່ນບໍ່? ຕ່ຳ ຕ່ຳທາງນີ້ ຂ້ອຍເບິ່ງແຕ່ຕາກໍຮູ້ນະ. ແມ່ນບໍ່? ໂຕ ແຕ່ວ່າມັນ ເອົານີ້ຕ່ຳອີ່ຫຼີເລີຍນີ້ ນີ້ມັນຊິສູງໂພດ ມັນຊິຄ່ອຍມາແບບນີ້ເລີຍ. ນັ້ນ ວ່າໄມ້ ມັນເປັນນຳໄມ້ບໍ່ເນາະ ຫຼືວ່າໃດ ໆ? ເປັນນຳເສົາ ທາງເລິກ. ທາງເລິກ ເຂົາເຈົ້າບໍ່ຍ້ອນຂຶ້ນແຕ່ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ຄຳນີ້ກະຖືວ່າໂອເຄແຫຼະ. ເອີ ງາມແລ້ວ. ມັນ ເຮົາ ເພາະວ່າສ່ວນເຮົາກໍບໍ່ໄດ້ນອນເບື້ອງນີ້ເດ້ ເຮົານອນເບື້ອງພຸ້ນເດ້. ໃຫ້ມັນຊິ ມັນສະບາຍ. ເພິ່ນເຮັດແບບນີ້ເບິດນະ ບໍ່ໄດ້ພັກ ເຮັດບ່ອນນັ່ງເບິດເດ້ ບ່າວແສນ. ເອີ ຮອບເລີຍເນາະ ຮອບເຮືອນນະ ຄັນຊິວ່າ ເຂົາວ່າບໍ່ເປັນ. ເອີ ນັ້ນແຫຼະ ຮອບເຮືອນ ມັນຈັ່ງໂລ່ງ ມັນຈັ່ງເຢັນວ່າຊັ້ນຊະ. ມັນຈັ່ງເຢັນ. ເພິ່ນມັກເຢັນ. ຄັກແລ້ວ ເຮັດໄປຊີ້ແຫຼະ ຖືກຕ້ອງແລ້ວ. ເວລາໄປສັກແລ້ວບໍ່ ຢາວິຕາມິນ ຄືວ່າໄປ ຄືວ່າໄປ ຊິໄປຢູ່ ບໍ່ທັນໄປ. ຍັງບໍ່ທັນ ໄປສັກເດີ. ເພາະວ່າມື້ນີ້ກໍໄປງົມຫອຍບໍ່ມື້ນີ້? ງົມຫອຍເດີ. ເອີ ໄປງົມ ອາບນ້ຳລົດ ໄປງົມຫອກງົມຫອຍຕິແມ່ຕູ້. ເອີ ຢູ່ໃນຂີ້ຕົມຄັນນະເລີຍ. ເອີ ທີ່ມັນບໍ່ໄປ ແຕ່ຢູ່ພຸ້ນກໍເຄີຍໄປງົມໄດ້. ຄິດວ່າຝົນຊິຕົກແລ້ວມື້ນີ້ວ່າ ເອົາ ຮ້ອນແຮງອີ່ຫຼີຊ້ຳ. ຮະ? ເຫັດປວກ ເຫັດປວກ. ເຫັດປວກອອກ. ໂອ້ຍ ເອີ ອັນນີ້ເຖົ້ານັ້ນລາວໄປຫາທີ່ນີ້ ເຫັດອັນລາວໄດ້ເຄິ່ງກະຕ່າເຫັດ. ເອີ ອອກເບິດນຳສວນຢາງນີ້ ເຂົາຮູ້ໄດ້ໄທບ້ານນີ້ເດ້. ເອີ ເຂົາສຳຄັນລະ ຄັນມັນຊິບໍ່ຂົ້ວ ເອົາໄປຮູ້ບໍ່ໜາວ. ມັນຜູ້ໃດເຮົາເຄີຍເອົາແຕ່ລະປີເຮົາກໍຈື່ໄວ້ເນາະ. ຂ້ອຍຮູ້ແຕ່ຢູ່ພຸ້ນ ຢູ່ພີ້ບໍ່ເຄີຍຫາກິນ. ມັນເປັນຈຸດຄືກັນໄດ໋ໝ່ອງເນາະ ບາງໝ່ອງເປັນໂພນເນາະ ໝ່ອງໃດມັນປີໃດມັນເຄີຍອອກມັນກໍອອກເນາະ. ເດືອນ 9 ເດືອນ 10 ພຸ້ນ ນີ້ເທິງເຮືອນຊາວນາ ແມ່ນເບິດລະນີ້ ໂພນເຫັດປວກເນາະ. ໂອ້ຍ ສາມມື້ຍັງບໍ່ເບິດເລີຍ ແຕ່ເຂົາການກາງຄືນພຸ້ນ ກໍໄປນອນເຝົ້າ. ເອົາແລ້ວກໍເຮົາຮູ້ຈັກໝ່ອງມັນອອກເດ້ ປີນີ້ເຮົາເຄີຍເອົາ ເຮົາຈື່ໄວ້ແລ້ວກໍມັນຮອດເວລາມັນອອກ ມັນກໍອອກ. ອັນເພິ່ນບໍ່ຈື່ຕິ ເຈົ້າ ມັນຊິອອກຢູ່ຈັກໄດ້ປີນີ້ເນາະ. ອອກຄູ່ປີ. ເອີ ບໍ່ທັນອອກ ຝົນບໍ່ທັນເຮັດ. ງາມແລ້ວ ງາມແລ້ວ. ເອີຍ ຂ້ອຍນີ້ດີໃຈຫຼາຍເດ້ ບໍ່ໄດ້ເຮືອນຢູ່ເຮືອນຕາຍໃຊ້ວ່າຊັ້ນຊະ. ໂອ້ຍ ກໍດີໄດ໋. ເອີຍເນາະ ກະດີແລ້ວ ໄດ້ຢູ່ໄດ້ເຊົາເຮືອນຊານໃໝ່. ແຕ່ວ່າຂ້ອຍນີ້ ໂອ້ຍ ຖ້າວ່າໄດ້ຢູ່ໄດ້ເຊົາ ພີ່ນ້ອງເອີຍ. ຂ້ອຍນີ້ນົບຂາດໄດ້ ຂ້ອຍເປັນຄົນແນວນີ້ເນາະ. ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກໍດີແລ້ວ ພີ່ນ້ອງເອີຍ. ຖ້າເພິ່ນບໍ່ຮັກບໍ່ແພງ ເພິ່ນບໍ່ສົງສານເຮົາ ເພິ່ນກໍບໍ່ເຮັດໃຫ້ໄດ້ ພີ່ນ້ອງເອີຍເນາະ. ແມ່ນ ເງິນຄຳເພື່ອຊິຫາໄດ້ແຕ່ລະບາດ ມັນບໍ່ຊິງ່າຍໆ ຄືເຮົາຮູ້ແຫຼະ ມັນບໍ່ໄດ້ຫາໄດ້ງ່າຍໆເດ້ເງິນນະ. ອ້າຍເອີຍນ້ອງກໍຍັງນັ້ນກັນບໍ່ໄດ້ນະ ບໍ່ເວົ້າຫຼາຍດອກ. ເພິ່ນໃຈດີດີໄດ໋ ເພິ່ນຢາກຊ່ອຍດີໄດ໋ ເພິ່ນໃຈບຸນດີໄດ໋ ໃຈບຸນອີ່ຫຼີ. ໃຈບຸນໃຈດີ. ຄຳວ່າບໍ່ດີເພິ່ນກໍບໍ່ໃຫ້ໄດ໋ ພີ່ນ້ອງເອີຍເນາະ. ແມ່ນແຫຼະ. ເພາະວ່າຍອມຮັບເພິ່ນດີໆ ພີ່ນ້ອງເອີຍ ທາງຜູ້ໃຫຍ່ເນາະ. ເພິ່ນສ້າງມານີ້ບໍ່ແມ່ນມັນໜ້ອຍຫຼັງເດ້. ແມ່ນ ຫຼາຍໆ ເບິດເທົ່າໃດແລ້ວ ແມ່ນ ສ້າງມາ. ເພິ່ນທຳບຸນທຳທານໄດ້ ຊາດໜ້າເພິ່ນແຮ່ງຊິຮັ່ງຊິມີ ເພິ່ນຊິໄດ້ຜົວເກົ່າ. ແມ່ນ ດີໄດ໋. ແມ່ນ ແຮ່ງສະໜຸກສະບາຍອີກ. ແລ້ວພີ່ນ້ອງເອີຍ ຫຼາຍເນາະ ຄົນມາຫຼາຍມື້ນີ້ເນາະ ເຊັມແຊວ. ຊ່າງກໍ ຊ່າງຢູ່ນີ້ກໍສາມຄົນແຫຼະເນາະ. ສາມ ບັດນີ້ທັງຊ່າງນັ້ນມາເຮັດຫ້ອງນ້ຳເຮືອນນ້ອງໄຕອີກ ບາດນີ້ແຮ່ງຫຼາຍບາດນີ້ເນາະແມ່ຕູ້. ເອົາ ມື້ອື່ນເຂົາເຈົ້າມານະ. ເຂົາເຈົ້າຂີ່ລົດໄດ້ມາລົດຫຍັງ ເຂົາມາສົ່ງ ເອີ ມາສົ່ງ ກໍມື້ນີ້ເຂົາທ່ຽວ ເຂົາວ່າບໍ່ໄກດອກເນາະ. ຄັນໄກເຂົາກໍຊິຂີ່ທາງລົດຈັກນີ້ເນາະ. ໄດ້ຢູ່ ເຄີຍ ມັນກໍພໍໄປພໍມາໄດ້ຢູ່ ກໍເຕີບໜຶ່ງຢູ່ແຫຼະ ບໍ່ ກໍໄກເຕີບ ແຕ່ວ່າມັນກໍພໍໄປໄດ້ຫັ້ນນະແມ່ຕູ້. ມັນກໍພໍໄປ ພໍທີ່ໄປທີ່ມາໄດ້ຢູ່. ມັນກະສ່ຳນີ້ມັນກະຖືວ່າໂອເຄຢູ່ ເພາະວ່າເຮົາກະກັບບ້ານເພິ່ນມັນກະຕາມທາງໃຫຍ່ໄປເລີຍຊີ້ນະ. ທາງໃຫຍ່ ທາງຢາງໄປເລີຍນະ. ມັນກະບໍ່ໄດ້ຍາກອີ່ຫຍັງຫັ້ນນະພີ່ນ້ອງ ມັນກະພໍໄປພໍມາເນາະ. ເອີ. ອົາ ກະເທົ່ານັ້ນແຫຼະເດີແມ່ຕູ້ເດີ ມາຢ້ຽມມາຢາມຖາມຂ່າວ ມື້ນີ້ຢູ່ດີມີແຮງ. ໂດຍ ມື້ນີ້ບໍ່ມີຫຍັງມາຕ້ອນແມ່ຕູ້ເພິ່ນ ມື້ນີ້ພີ່ນ້ອງ ມາແຕ່ໂຕເດ້ມື້ນີ້ເດີແມ່ຕູ້ເດີ ມາຍິນດີນຳ. ຂອບໃຈຫຼາຍໆ ບ່າວແສນ. ໂດຍ ໂດຍ ມາຍິນດີນຳພີ່ນ້ອງເອີຍເນາະ ທາງແມ່ຕູ້ເພິ່ນໄດ້ເຮືອນໄດ້ຊານຫຼັງໃໝ່ ເກັບໄມ້ເກັບຕອກ ຢ້ານໄປດົງເຕະເນາະ. ຄັກແລ້ວພີ່ນ້ອງເອີຍ ເຮືອນແມ່ຕູ້ ແມ່ຕູ້ອັນແກ້ວນີ້ກໍຄັກແລ້ວ. ເບິ່ງສີຫຼັງຄາເຮືອນເພິ່ນກ່ອນພີ່ນ້ອງເອີຍເນາະ ມັນເປັນສີແນວໃດ? ເຫັນບໍ່ພີ່ນ້ອງເອີຍ ສູງຊ່ຳເນາະ. ມານີ້ສີຫຼັງຄາເຮືອນເພິ່ນ ຈັກຊິແມ່ນສີຫຍັງ ພີ່ນ້ອງ ບໍ່ແສງກັນແນມບໍ່ເຫັນຄືກັນເນາະ. ວ່າສີນ້ຳຕານວ່າຊັ້ນນະ ປະມານນັ້ນພີ່ນ້ອງເອີຍ. ແຕ່ວ່າມຸງເປັນທີ່ຮຽບຮ້ອຍແລ້ວເດີ ບາດນີ້. ເອົາ ສຳລັບຄລິບນີ້ກໍຈະຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຈະໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ແລ້ວ ກະບໍ່ມີຫຍັງ ມື້ນີ້ກະແວະເຂົ້າມາຢ້ຽມມາຢາມທາງແມ່ຕູ້ແກ້ວ ແລ້ວກະຢ້ຽມມາເຮືອນນ້ອງແຕນີ້ແຫຼະເນາະ ເຮັດຫ້ອງນ້ຳຫ້ອງໃນ ກະຖືວ່າໃກ້ຈະສຳເລັດແລ້ວແຫຼະພີ່ນ້ອງເອີຍ. ຊ່າງເພິ່ນມາເປັນມື້ແລກມື້ນີ້ເນາະ ຖືວ່າແນມໄປເຫັນກະໄດ້ຍົກຊົງຍົກເສົາແລ້ວແຫຼະພີ່ນ້ອງເອີຍ. ຖ້າຕິດຕາມເບິ່ງບາດແລ້ວເນາະ ກະຊິປະມານນີ້ພີ່ນ້ອງ ຫ້ອງນ້ຳເພິ່ນກະປະມານຫ້ອງນ້ຳແມ່ຕູ້ແກ້ວນີ້ແຫຼະເນາະ 2 ຄູນ 2 ດຽວບ່າວແສນຊິອັບເດດໃຫ້ເບິ່ງພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາໄປກ່ອນ ຜິດພາດປະການໃດກໍຂໍໂທດຂໍອະໄພ ຂໍໃຫ້ທຸກທ່ານຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເບິດທຸກທ່ານທຸກຄົນທີ່ໄດ້ຊົດຊ່ອຍເຂົ້າມາພີ່ນ້ອງເອີຍ ຂໍໃຫ້ເພິ່ນໄດ້ບຸນຫຼາຍໆເນາະ ຢູ່ດີມີແຮງ ອາຍຸໝັ້ນຂວັນຍືນເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.